ໄປ ຖ້າອ້າຍຢູ່ເທິງເດີ. ດຽວຊິ ໂອ້ຍ ໂຕນີ້ກໍພໍແຮງແລ້ວ. ຈະເອ ກົດມອດກ່ອນ. ສະບາຍດີທ່ານຜູ້ຊົມ. ສະບາຍດີເດີ. ເຮົາລົງມາແຕ່ບ້ານໜອງດໍພຸ້ນແຫຼະທ່ານຜູ້ຊົມ. ເອົ້າ ຄ່ຳລົງແລ້ວແມ່. ພໍດີມາເຫັນນ້ອງອັນນັ້ນເພິ່ນມາເອົາຟືນນີ້ ຄ່ຳຢູ່ກາງຄ້ອຍນະທ່ານຜູ້ຊົມ. ຄ້ອຍນີ້ແຫຼະບ່າວຈ່ອຍຢ້ານນີ້ທ່ານຜູ້ຊົມ. ຂີ່ລົດໃຫຍ່ນີ້ບໍ່ໄດ້ກ້າລົງເດ້. ສະບາຍດີ. ສະບາຍດີ. ຍົກມືສະບາຍດີງາມ ໆ. ສະບາຍດີ. ນ້ອງຫຍັງກໍລືມແລ້ວ. ໜຶ່ງ. ນ້ອງໜຶ່ງ. ໂດຍ. ມາເອົາຟືນ ມາຫາຟືນ. ໂດຍ. ເອົາຟືນເຮັດຫຍັງ ມື້ໜຶ້ງເຂົ້ານັ້ນບໍ່? ຈັກໂມງເມືອນີ້? ໄຮ່ເຈົ້າບໍ່ ຫຼືໄຮ່ໃຜນີ້? ໄຮ່ເຂົາ. ໄຮ່ເຂົາ. ໄຮ່ຜູ້ໃດລະໄຮ່ເຂົາ? ໄຮ່ວີ. ໄຮ່ ແມ່ວີ. ໄຮ່ວີ. ຜູ້ໃດນ້ອງວີ? ອ້າຍບໍ່ຈັກຊ້ຳເດ້ນີ້ໄດ໋. ພໍ່ວີຫັ້ນນະ. ໂອ້ ນີ້ທ່ານຜູ້ຊົມ ຜູ້ໄຮ່ເຂົາເຈົ້າພຸ້ນ. ປາດໂທ້ ໄປເອົາຟືນ ແບກຟືນມາ. ຟືນນີ້ມື້ໜຶ້ງເຂົ້ານັ້ນບໍ່? ໂດຍ. ພຸ້ນ ບັກກວ້າງໆໜຶ່ງໄຮ່ເຂົາເຈົ້ານະ ບໍ່ແມ່ນໄຮ່ນ້ອງເນືອງເດ້ເນາະ. ລົດກໍລົດຮອນດ້າເດ້ທ່ານຜູ້ຊົມ ຮອນດ້າຈາກຫວຽດນາມ. ແຮງລຸ້ນນີ້ ແຕ່ບໍ່ປະຢັດນ້ຳມັນປານໃດ. ຄັນລົດລຸ້ນບ່າວຈ່ອຍນັ້ນ ປະຢັດນ້ຳມັນແຕ່ບໍ່ແຮງ ລົດລຸ້ນນະ. ມັນເໝາະໄປທາງລຽບໂຕນັ້ນ ຂຶ້ນພູນີ້ອືດຂະໜາດ. ພາທ່ານຜູ້ຊົມມາເບິ່ງເຂົາຄອບຄົວນ້ອງເນືອງເພິ່ນເອົາຟືນທ່ານຜູ້ຊົມເນາະ. ທາງແມ່ກໍຕັດຟືນຢູ່ພຸ້ນ ທາງລູກກໍພາກັນມາໃສ່ລົດຈັກເອົາ. ດີແລ້ວຍັງມີລົດຈັກແກ່. ມັນຢາກລົ້ມໄປທາງພຸ້ນແລ້ວເດ້. ຟືນນີ້ສຳຄັນໃນການຫຸງຕົ້ມ ໜຶ້ງເຂົ້າ ໜຶ້ງນ້ຳ. ຜູ້ນີ້ນ້ອງລາວ ຜູ້ນີ້ ຜູ້ນີ້ຊື່ໃດນ້ອງເຈົ້ານະ? ຕານ. ນ້ອງຕານ. ເອົາ ລົ້ມນັ້ນແຫຼະ ມັນຊິລົ້ມແລ້ວນີ້ນະ. ເຈົ້າຄືບໍ່ແປງໃໝ່ເສຍ? ກໍແມ່ວ່າຟັນເນາະ ຟືນບັກໃຫຍ່ ໆ ຟືນໃຫຍ່ໆ ໄປເອົາພ້າຟັນ ມັນຕ້ອງຂວານບໍ່ ຈັກສະຕິນພຸ້ນແຫຼະ ສ່ຳນັ້ນພຸ້ນແຫຼະ. ລົ້ມແລ້ວນີ້ ຈະແປງໃໝ່ໂລດ. ຈັກໜ່ອຍເອົາຟືນ ທາງນັ້ນມັນຫຼຸດເດ້. ງັດຂຶ້ນແຮງ ຈັບຟືນນະ. ຈັບໄດ້ລະ ໄດ້ບໍ່? ເອົາຟືນ ເອົາຫີນໃຫຍ່ໆໂລດຫ້ອງນະ. ໄດ້ບໍ່? ເອົາແຫຼະ ມັນຊິລົ້ມມາພີ້ແລ້ວມັນ. ໄດ້ລົ້ມດອກ ຂຶ້ນຢູ່. ຫີນນ້ອຍໆແນ່ ວ່າໃຫຍ່ກໍໃຫຍ່ອີ່ຫຼີ. ຫັ້ນເດ້ ເສັດ ຕົກແລ້ວ ຕົກແລ້ວ ມາພີ້ ຕົກທັບຕີນເດ້ ຕົກທັບຕີນເດ້. ເອົາມາຫ້ອງໃໝ່ ຫ້ອງໃໝ່ ຖານມັນບໍ່ດີແລ້ວ. ເອົາຟືນນັ້ນລົງກ່ອນ. ມີຢາເນາະ ຄັນມີຢານີ້ມັນຊິສະບາຍກວ່າ. ເອີ ມີຢາ ຊັ້ນບໍ່ກໍ ນີ້ເຈົ້າມາຫາຫ້ອງແຖວໆເທິງດິນແໜ້ນໆແດ່. ບັດເພິ່ນອອກໂຕຫັ້ນເພິ່ນຊິລົງ. ອັນນີ້ມັນເພງແລ້ວເດ້. ອ້າວ ເພງແລ້ວ. ເອົາຟືນລົງວ່າພຽງ. ເອົາໃສ່ເລີຍ ເດ້ ມັນເພງແລ້ວ. ພຽງວ່າມັນໜັກເດ້. ຜູ້ຫັກແລ້ວ ໄປແລ້ວ ເຕັມແລ້ວກໍໄປ. ປາໂທ້ ທ່ານຜູ້ຊົມ ພູໂສກພູ ໂອ້ ໄດ້ໂດຣນມາບິນເດ້ເນາະ ແຕ່ລະງາມແຖວນີ້. ເອົ້າ ຖືກຫວຍລວຍເບີກ່ອນ ຊື້ໂດຣນມາບິນໃຫ້ທ່ານຜູ້ຊົມໄດ້ເບິ່ງມຸມນັ້ນມຸມນີ້. ໂດຣນກະໂຕບໍ່ແພງກະມີດອກ ປະມານເທົ່າໃດບຸ ເຫັນເຂົາເຈົ້າຂາຍ. ຜູ້ວິວທຳມະຊາດ ປ່າເມືອງລາວເຮົາ ທ່ານຜູ້ຊົມ ສະອອນເມືອງລາວເຮົາ ແຕ່ເສຍດາຍເນາະ ຊາວບ້ານເຮົາພາກັນຕັດ ພາກັນທຳລາຍເດ້. ເຮັດໃດກະເພື່ອຄວາມຢູ່ລອດຂອງເຂົາເຈົ້າລະ. ເບິ່ງເຂົາເຈົ້າເຮັດໄຮ່ນີ້ ທ່ານຜູ້ຊົມ ຕົ້ນໄມ້ຕົ້ນຫຍັງ ຕົ້ນບັກໃຫຍ່. ນີ້ແມ່ເພິ່ນສີນຟືນນະ ເພື່ອລາວຕັດຂາດແລ້ວນະ. ອ້າວ ບໍ່ໄດ້ຊ່ອຍແມ່ບໍ່? ບໍ່ໄດ້ຕັດຊ່ອຍບໍ່? ໂອ້ ສະບາຍດີເດີ ບັນຊວນ. ບັນຊວນ. ເອົ້າ ສີນຟືນເນາະ. ໂອ້ ເພື່ອຊິຂາດ. ວັນ ອັນນັ້ນກະ ເອີຍ ສີນເປັນທ່ອນເປັນທ່ອນຢູ່ນີ້ແຫຼະທ່ານຜູ້ຊົມ. ໄດ້ຂວານແຄ່ນີ້ເນາະ ບໍ່ຂວານກໍຈັກສະຕິນ. ໂອ້ ຈັກສະຕິນ ເວົ້າເລື່ອງພຸ້ນລະ. ບໍ່ມີຈັກສະຕິນ. ຍາກ. ໂອ້ ໄມ້ນີ້ກໍແຂງເນາະ. ຜ່າເຈົ້າເຂົ້າ ຜ່າເຈົ້າບໍ່ເຂົ້າແຮງກະເຕັກ. ເອົາ ຕັດຊ່ອຍກັນນ້ອງເນືອງ ຫຼາຍທ່ອນຢູ່ເພິ່ນ. ຜ່າເບົາໆ ມັນບໍ່ໄດ້ອີກ ມັນເບົາ. ອຸ້ຍ ຈົນດອນຄືນ. ໃຫ້ ເບິ່ງລາວສີຕັດ ຟືນເລັກຟືນນ້ອຍ ເອົາໝົດເນາະແມ່ເນາະ. ເອົາຟືນມື້ໜຶ້ງເຂົ້າເຮັດກິນນັ້ນເນາະ. ເກັບເອົາຢູ່ໄຮ່ບໍ່ໄດ້ບໍ່? ຜູ້ເກັບເອົາໂຕພຸ້ນ ຂອງເຂົາບໍ່ໂຕນັ້ນ? ຂອງເຂົາ. ອັນນີ້ກໍຂໍເຂົາບໍ່? ແຊະ ແຊະຢາວມັນ. ແມ່ນລະ ຂອງເຂົາ ແຊະຢາວເດ້. ແຊະດອງໃຫ້ເອີຍ. ມາກັບລູກ ສ່ວນພໍ່ໄປລ້ຽງແບ້ ພໍ່ເພິ່ນ. ເບິ່ງລາວຕັດທ່ານຜູ້ຊົມ. ເບິ່ງ ອ້າຍລອງຟັນເບິ່ງ ນີ້ເຈົ້າມາຈັບກ້ອງໃຫ້ອ້າຍລອງເບິ່ງ. ເອົາ ມາຈັບທາງນີ້ ອ້າຍຊິລອງຟັນເບິ່ງ. ໂອ້ ໜັກເນາະ ພ້າເນາະ ຖືກນັ້ນ. ໂອ້ຍ ແລ້ວແລ້ວ. ແຂງເລີຍ ເອົາໄມ້ເນາະ. ໜັກເດ້ພ້າອັນນີ້ ພ້າຕີເອງເດ້ທ່ານຜູ້ຊົມນີ້ ບໍ່ໄດ້ຊື້ຕາມຕະຫຼາດເດ້. ຄັນຊື້ຕາມຕະຫຼາດແລ້ວບໍ່ໄດ້ເລື່ອງດອກ ໂອ້ ມືດຽວກໍໄດ້ນະ. ປ່ຽນເລື່ອງອີກ. ຂາດແລ້ວບໍ່? ບໍ່ຮ້ອນຕິພ້ານີ້. ປືນຊິຂາດ. ແນ່ ຂາດ. ເອົາ ເອີຍ ຕາຍ. ເອົາໂຕນີ້ເບິ່ງເຈົ້າບັດນີ້. ໂອ້ ໄມ້ແຂງເດ້ທ່ານຜູ້ຊົມ ໄມ້ນີ້ ເຖິງມັນຊິດອກ ມັນຊິ ກວ່າຊິໄດ້ຟືນມາດັງນີ້ກໍບໍ່ໄດ້ທຳມະດາລະ. ຫັກແລ້ວບໍ່? ໄມ້ນີ້ຍັງຕາຍບໍ່ຄັກຢູ່. ໂອ້ ຂາດລຽບຮ້ອຍ. ໂອ້ຍ ຂັດໝົດແຂນ. ໂອ້ ພໍແຮງແລ້ວທ່ານຜູ້ຊົມ. ເມື່ອນີ້ຊິໄປປວດແຂນອີກ ຊິພໍແຮງແລ້ວເນາະ. ນອນປວດແຂນວ່າເປັນຫຍັງ ເຂົາວ່າ. ເບິ່ງເພື່ອເພິ່ນຊິໄດ້ຕອນລະທ່ອນ. ເປັນວິຖີຂອງເຂົາເຈົ້າທ່ານຜູ້ຊົມເນາະ. ດີແລ້ວເພິ່ນຍັງໃສ່ລົດຈັກ ຄັນອອງເມືອແບກເມືອແຮງ ພໍແຮງເນາະ. ອັນນີ້ທາງລົດຈັກຮອດ ບາງບ່ອນເພິ່ນກໍອອງໃສ່ກະພາ ອອງໃສ່ຫຍັງເມືອ. ພາທ່ານຜູ້ຊົມເບິ່ງວິຖີຊີວິດຂອງເຂົາເຈົ້າເນາະ. ມື້ນີ້ນ້ອງໃຈໄປຮື້ໄຮ່ທ່ານຜູ້ຊົມ ຮື້ໄຮ່ທີ່ເວລາເຂົາຈູດໄຮ່ແລ້ວມັນບໍ່ໄໝ້ຫັ້ນນະ. ມັນບໍ່ໄໝ້ແລ້ວ ຟືນໃຫຍ່ໆແບບນີ້ ໄມ້ໃຫຍ່ໆມັນບໍ່ໄໝ້ ດຳໆນີ້ທ່ານຜູ້ຊົມ. ນີ້ມັນບໍ່ໄໝ້ນີ້ເນາະ ບໍ່ໄໝ້ແລ້ວເຂົາເຈົ້າກໍຮື້ອອກແຕ່ໄຮ່ເນາະ ຮື້ອອກແຕ່ໄຮ່. ນ້ອງໃຈເພິ່ນໄປຮື້ກັບແມ່ກັບນ້ອງສາວ ແຕ່ວ່າບ່າວຈ້ອຍມື້ນີ້ມາຖ່າຍທຳຄລິບ ແລ້ວກໍຟ້າວເມືອຕາເວັນ ຟ້າວເມືອຕຽມມາງານແຕ່ງ ຊ່ອຍໝູ່ນະ ໄປຊ່ວຍໝູ່ກັບສາວຜູ້ໄທ ກໍເລີຍຟ້າວມາຖ່າຍທຳ ແລ້ວກໍມາເປັນສະພານບຸນມອບເງິນໃຫ້ມອບຄຳໃຫ້ ແລ້ວກໍຟ້າວເມືອເລີຍ. ເມືອພັກຜ່ອນແລ້ວ 3-4 ໂມງກໍໄປຕຽມງານ ໄປພວກຟັກຊີ້ນຟັກລາບຫຍັງຫັ້ນແຫຼະທ່ານຜູ້ຊົມ. ແຕ່ຢາກ ໂອ້ຍ ເສຍດາຍບໍ່ໄດ້ໄປຖ່າຍນ້ອງໃຈໄປຮື້ໄຮ່ມື້ນີ້ ນ້ອງໃຈ ແມ່ ແລ້ວກໍນ້ອງລາວອີກ. ແຕ່ວ່າພໍ່ນັ້ນເຝົ້າຮ້ານຢູ່ເຮືອນ ເປີດຮ້ານໃຫ້ລູກສາວ ແຕ່ວ່າພໍ່ນັ້ນເຝົ້າຮ້ານ. ໂອ້ ເນາະ ບໍ່ຢາກແນວວ່າ. ບ່າວຈ້ອຍຊີນດົນດຽວປວດໝົດແຂນລະ ກະເຊີນຊິໄປເຮັດຄືເຂົານີ້ເນາະ. ແຕ່ວ່າແຕ່ນ້ອຍກໍເຄີຍເຮັດມາໝົດແລ້ວທ່ານຜູ້ຊົມ ແຕ່ວ່າເຮົາຫຼາຍປີແລ້ວເດ້ ເຮົາບໍ່ໄດ້ເຮັດແບບນີ້. ເທົ່ານີ້ກໍຕັດ ເທົ່ານັ້ນກໍຕັດ. ໂອ້ ເພື່ອຊິຂາດເນາະ. ນັ້ນ ຂາດແລ້ວ. ເມື່ອຍບໍ່? ເມື່ອຍເນາະ. ເຮັດໄດ້ບັດນີ້ ແບກຂຶ້ນພຸ້ນບໍ່ ຫຼືວ່າຖ້າເອົາໄວ້ກ່ອນ? ແບກຂຶ້ນໄປໄວ້ຢູ່ໝ່ອງ ເອົາໃສ່ລົດຈັກບໍ່? ໄປ ແບກຂຶ້ນ. ຕານເອີຍ. ໄປລຸກຕານ. ນາງຕານ ບໍ່ລຸກ ນາງຕານ. ມາວຽກເພິ່ນນຸ່ງສິ້ນນຸ່ງຊົງເດີ ລະວັງແກະນີ້ ລະວັງແມງງອດຢູ່ນັ້ນເດີ ແກະ ເວລາແກະຫັ້ນນະ ຄັນແກະນະ. ນຸ່ງກົ້ນນະຕາຍ. ເວລາແກະໃຫ້ລະວັງແຕ່ແມງງອດນະ ແມງງອດປ່ານີ້ ໂອ້ຍ ອັນຕະລາຍຊະເດ້ ແມງປ່ອງ. ສອງຄົນ ລູກຜູ້ຊາຍສອງຄົນ. ໂອ້ ໃຫຍ່ຊ່ຳນີ້ໝົດ. ລູກຊາຍນັ້ນສອງຄົນ ເອົາເມຍແລ້ວບໍ່? ຍັງ. ຍັງເນາະ. ລູກສາວລະຍັງ ລູກຊາຍຍັງ. ລູກສາວກໍຍັງບໍ່ໄດ້ເອົາຜົວເນາະ. ເອົາ ຢູ່ຊ່ອຍວຽກພໍ່ແມ່ກ່ອນ. ໄປ ແບກຂຶ້ນເລີຍ. ລູກຂ້ອຍເຈັດຄົນ. ເຈັດຄົນລູກເຈົ້ານະ? ໂອ້ ລູກຫຼາຍເນາະ. ລູກຊາຍສອງ. ຊາຍສອງ ຍິງຫ້າ. ບວກກັບພໍ່ແມ່ເປັນເກົ້າຄົນ. ໄປ ນ້ອງຕານແບກກ່ອນເລີຍ ແບກຂຶ້ນເລີຍ. ໄປ ແບກຂຶ້ນນຳກັນເລີຍ. ໂອ້ຍ. ອຶດເຂົ້າຕະຫຼອດເລີຍເຮືອນເຮົາ. ໂອ້ ອຶດເຂົ້າຕະຫຼອດ. ອຶດເຂົ້າແລ້ວລູກຫຼາຍເນາະ. ເພິ່ນວ່າອຶດເຂົ້າຕະຫຼອດ. ໄປ ຖ້າອ້າຍຢູ່ເທິງເດີ ດຽວອ້າຍມີທຸລະໜ້ອຍໜຶ່ງ. ໂອ້ຍ ເຮົາກໍຖືຊ່ອຍກັນນຳຊົມ ໄຫວບໍ່? ເອົາໂຕນ້ອຍໆ ເອົາ. ດຽວຊິ ໂອ້ຍ ໂຕນີ້ກໍພໍແຮງແຫຼະ. ໂອ້ ຕ້ອງໄປຟິດຮ່າງກາຍໃໝ່ ເຖິງຈະເຂົ້າຄອນເທັນຊົນນະບົດແບບນີ້. ຮ່າງກາຍເຮົາບໍ່ລອຍນີ້ບໍ່ໄດ້ເດ້ທ່ານຜູ້ຊົມ. ແຄ່ຕັດຟືນຊ່ອຍລາວມື້ກີ້ນີ້ກໍຈັກວ່າຊິເມື່ອນີ້ປວດແຂນແລ້ວບໍ່ຈັກ. ເງິນກໍຊິມອບໃຫ້ລາວຢູ່ນີ້ເລີຍລະທ່ານຜູ້ຊົມ. ສຽງຫອບອອກລະ. ຮາກເອີຍ ໂອ້ ສາວຜູ້ໄທສະບາຍເລີຍ. ຢ່າວ່າສະບາຍ ກຳລັງຕາແດດ. ຮາກເອີຍ ເມື່ອຍ ເມື່ອຍ ເມື່ອຍ. ເອົາດູນີ້ເນາະ. ຫູ້ ເມື່ອຍເນາະ. ວ້າໂຕ ເອົາ ພັກໜ້ອຍໜຶ່ງ. ເອົາລະທ່ານຜູ້ຊົມເນາະ ເຮົາກໍພາທ່ານຜູ້ຊົມເບິ່ງວິຖີຊີວິດຂອງລາວ ນ້ອງເນືອງທ່ານຜູ້ຊົມເນາະ ໄປເອົາຟືນເອົາຫຍັງກະຖືວ່າເຫັນຄັກໝົດແລ້ວ ທັງລອງເບິ່ງແລ້ວ ທາງບ່າວຈ່ອຍນີ້ກະທັງໄປຕັດ ທັງໄປແບກ ໂອ້ ຖືວ່າສຸດຍອດເນາະ. ໜັກ ງານໜັກ ງານໜັກທ່ານຜູ້ຊົມ ແຕ່ເຂົາເຈົ້າກໍສູ້ດ້ວຍຄວາມຈຳເປັນຫັ້ນລະເນາະ ເປັນວິຖີຂອງເຂົາເຈົ້າ ແລ້ວກໍເຮັດໃຫ້ມັນບໍ່ມີກໍຈຳເປັນລະ ໄດ້ເຮັດແບບນີ້ລະ. ເຮົາແຕ່ນ້ອຍກໍໄດ້ຜ່ານມາໝົດລະທ່ານຜູ້ຊົມ ແຕ່ວ່າໃຫຍ່ມາຊຸມື້ນີ້ກໍດົນແລ້ວເດ້ ບໍ່ໄດ້ເຮັດແບບນີ້ເນາະ ເມື່ອຍເນາະ. ຄັນແຕ່ແດດບໍ່ແຮງມື້ນີ້ ຄັນແດດຮ້ອນແຮງ ໂອ້ຍ ຕາຍໂລດ ແຮງກະເຕັກ. ໄປນ້ອງຕານ ແມ່ເອີ້ນໄປແບກອີກແລ້ວ. ໂອເຄທ່ານຜູ້ຊົມເນາະ ເຖິງເວລາແລ້ວ ບ່າວຈ່ອຍໄດ້ເປັນສະພານບຸນໃຫ້ຜູ້ໃຫຍ່ໃຈບຸນທາງຈັງຫວັດໜອງບົວລຳພູເນາະ ທາງປະເທດໄທ ເພິ່ນກະເຈົ້າເກົ່າເຈົ້າເດີມທີ່ຄອຍສະໜັບສະໜູນເຮົາເນາະ ຢູ່ເບື້ອງຫຼັງ ກໍຂໍຂອບບຸນຂໍຂອບຄຸນເພິ່ນຫຼາຍໆເດີເນາະ ທີ່ມອບໂອກາດໃຫ້ເຮົາ ແລ້ວກະຊ່ວຍເຫຼືອວ່າຊັ້ນຊະເນາະ ແບ່ງປັນ ມອບເງິນໃຫ້ກັບນ້ອງເນືອງເພິ່ນເດີ 300,000 ກີບ. ເອົາ ນ້ອງເນືອງນົບເອົາ ຖອດລົງມືກ່ອນໄດ້ບໍ່? ໃຫ້ງາມໆນະ ຖອດລົງມື ມືເປື້ອນກໍຢ່າມັນລອຍ ແນວເຮົາຄົນສູ້ຊີວິດ. ນົບເອົາລະ. ຂອບໃຈ ຂອບໃຈຫຼາຍ ໆ ຂອບຄຸນຫຼາຍໆເດີບັດນີ້ ຂອບຄຸນຫຼາຍ ໆ ເອົາໃໝ່ ຂອບຄຸນຫຼາຍໆເດີ ຂອບຄຸນຫຼາຍໆເດີ ຂອບຄຸນຜູ້ໃຫຍ່ໃຈບຸນທາງປະເທດໄທພຸ້ນໃດ໋ ເພິ່ນຝາກມາໃຫ້ເດີ ເປັນນ້ຳຈິດນ້ຳໃຈ ເພິ່ນໃຫ້ກຳລັງໃຈຊຸມເຈົ້າໃນການສູ້ຊີວິດ ໃນການເດີນ ດຳເນີນຊີວິດເນາະ ເພິ່ນມາເຮັດແລ້ວເພິ່ນກໍມອບໃຫ້ບ່າວຈ່ອຍນີ້ເປັນສະພານບຸນໃຫ້ຄືເກົ່າ ເຊັ່ນເກົ່າເຊັ່ນເຄີຍ. ອ້າວ ບ່າວຈ່ອຍກໍດີອົກດີໃຈຫຼາຍໆເດີ. ອ້າວ ຂອບໃຈລະ. ເອົາລະທ່ານຜູ້ຊົມເນາະ ພາລະກິດເຮົາກະສຳເລັດເສັດສິ້ນໄປອີກ EP ໜຶ່ງເນາະ. ຍັງອີກນ້ອງເດືອຍອີກທ່ານຜູ້ຊົມ ນ້ອງເດືອຍບໍ່ຢູ່ ແລະ ຕັ້ງໃຈວ່າຊິມອບໃຫ້ພ້ອມກັນເລີຍທັງສອງຄົນ ຊິເພິ່ນຢູ່ບ້ານດຽວກັນເດ້ ແຕ່ວ່ານ້ອງລາວໄປເອົາຫຼານ. ບ່າວຈ່ອຍກໍເວົ້າລີ້ນພັນກັນລະ ເພາະເມື່ອຍ. ມື້ນີ້ຫິວເຂົ້າເດ້ ມື້ນີ້ບ່າຍໂມງແລ້ວເນາະ ສາວຜູ້ໄທເນາະ. ໂດຍ. ໂອເຄ ທ່ານຜູ້ຊົມ ສຳລັບພາລະກິດສະພານບຸນ ຫຼືວ່າພາທ່ານຜູ້ຊົມມາເບິ່ງວິຖີຊີວິດຄວາມເປັນຢູ່ຂອງເຂົາເຈົ້າພ້ອມເນາະ. ນີ້ຄືເລື່ອງລາວຂອງນ້ອງເນືອງເນາະທ່ານຜູ້ຊົມເນາະ ສາວເຜົ່າບຣູ ສາວຊົນເຜົ່າ ສາວປ່າສາວເຂົາເນາະທ່ານຜູ້ຊົມເນາະ. ກໍໄດ້ເຫັນໝົດແລ້ວວິຖີຊີວິດຂອງເພິ່ນເນາະ ຖືວ່າລຳບາກຍາກຫຼາຍທ່ານຜູ້ຊົມເນາະ. ໂອເຄເນາະ ບ່າວຈ່ອຍຂໍຈົບຄລິບໄວ້ສ່ຳນີ້ ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ສະບາຍດີ. ອ້າວ ສາວຜູ້ໄທເດ? ສະບາຍດີເດີ. ຜູ້ນ້ອງແບະມາອີກແລ້ວ. ຄົນໜຶ່ງຜ້າຖົງ ເປັນຕາຢ້ານເຢບຜ້າຖົງຄົນໜຶ່ງ. ນຸ່ງສິ້ນ ເຮັດວຽກນີ້ເພິ່ນນຸ່ງສິ້ນເນາະ ມັນກໍຍາກແລ້ວບໍ່? ເຮົາຄິດວ່າຢະໄດ້ ເຮົາບໍ່ໄດ້ຄິດວ່າລາວຍັງນ້ອຍເດ້ ຢະແລ້ວຂ້ອຍວ່າ. ຫົວລາວ ຢອກລາວເດີທ່ານຜູ້ຊົມເດີ. ເດ້ ເກີບກິນນັ້ນ.